ຄົນບໍ່ເຄີຍອົດ ກໍອາດຊິບໍ່ເຂົ້າໃຈຄວາມຮູ້ສຶກຂອງຄົນທີ່ເຄີຍອົດ. ຄົນທີ່ບໍ່ເຄີຍລຳບາກ ກໍອາດຈະບໍ່ຮູ້ວ່າການດີ້ນລົນເພື່ອໃຫ້ມີຊີວິດຢູ່ມັນເມື່ອຍປານໃດ. ອຸ່ນເກີດມາໃນຄອບຄົວທີ່ບໍ່ໄດ້ມີພ້ອມ, ໂຕມາກັບຄຳວ່າຂາດ, ຂາດເງິນ, ຂາດໂອກາດ, ແລ້ວກໍມີໜີ້ສິນ. ສະໄໝໄວລຸ້ນຂອງອຸ່ນ, ສະໄໝຮຽນ, ອຸ່ນແທບຊິບໍ່ຈັກຄຳວ່າໂລກໂຊຊຽວເລີຍ. ເພາະສະໄໝຮຽນຕັ້ງແຕ່ ມ.ຕົ້ນ ຈົນຈົບ ມ.ປາຍ, ອຸ່ນບໍ່ເຄີຍໃຊ້ໂທລະສັບເລີຍ. ແຕ່ຄວາມລຳບາກນັ້ນບໍ່ໄດ້ສອນໃຫ້ອຸ່ນຍອມແພ້. ມັນສອນໃຫ້ອຸ່ນຮູ້ຈັກຄວາມອົດທົນ, ຮູ້ຈັກຄຸນຄ່າຂອງເງິນທຸກບາດ, ແລ້ວກໍດີໃຈກັບຄວາມສຳເລັດທຸກກ້າວ, ເຖິງມັນຊິເປັນກ້າວນ້ອຍໆກໍຕາມ. ຂ້ອຍເອງກໍບໍ່ໄດ້ຢາກລວຍເພື່ອໄປອວດໃຜ, ແຕ່ຢາກໃຫ້ຄວາມລຳບາກມັນຈົບທີ່ລຸ້ນຂ້ອຍ. ຢາກໃຫ້ລູກໄດ້ມີຊີວິດທີ່ດີກວ່າອຸ່ນ, ບໍ່ຢາກໃຫ້ໃຫຍ່ຂຶ້ນມາພ້ອມກັບຄຳວ່າບໍ່ມີ, ບໍ່ຕ້ອງກັງວົນວ່າຊິກິນເຂົ້າກັບຫຍັງ, ອາຫານມື້ນີ້ໄດ້ຫຍັງກິນ, ເໝືອນທີ່ອຸ່ນເຄີຍເຈີທີ່ຜ່ານມາ. ຍ້ອນເຫດຜົນນີ້ລະ, ອຸ່ນຈຶ່ງຕ້ອງພະຍາຍາມໃຫ້ຫຼາຍກວ່າເດີມ. ເມື່ອຍກໍຊິທົນ, ທໍ້ກໍຊິພັກ, ແລ້ວລຸກຂຶ້ນເດີນຕໍ່ໄປ. ເພາະຂ້ອຍຍັງເຊື່ອວ່າ ຖ້າລຸ້ນຂອງເຮົາຍັງສູ້ມື້ນີ້, ລຸ້ນລູກອາດຊິບໍ່ຕ້ອງລຳບາກຄືເຮົາໃນມື້ໜ້າ.